ຕອນເພິ່ນມາແຕ່ໂຮງໝໍຫັ້ນບໍ່ໄດ້ຍ່າງບໍ່? ບໍ່ໄດ້ຍ່າງ. ບໍ່ໄດ້ຍ່າງແລ້ວເນາະ. ບໍ່ມີຖ່ານມີສັງ ລົ້ມແລ້ວມັນຖືກທໍ່ລົດ ຕີນມັນໄໝ້ໝົດ. ລຸກຍ່າງກະທໍລະມານພີ່ນ້ອງເນາະ ເປັນຕາຢ້ານແຮງພີ່ນ້ອງ. ເຫັນອັນນີ້ສະພາບບ່ອນແຂ້ງບ່ອນຂາເນາະ ຈົນວ່າບາດຫຼາຍບ່ອນພີ່ນ້ອງເອີຍ. ສົງໄສນີ້ແບບວ່າຕອນເພິ່ນລົ້ມນີ້ ສົງໄສອັນນີ້ລົດແຕ່ງເນາະ ທໍ່ມັນແຕ່ງເນາະ. ແຕ່ງທັບມັນ. ແຕ່ງທັບຖືກບ່ອນແຂ້ງນີ້ ພໍດີຈົນວ່າ ອັນນີ້ນັ່ງຈົນວ່າຕິດທໍ່. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງ ແລະ FC ເນາະ ເບິດສູ່ຜູ້ສູ່ຄົນທີ່ຢູ່ພາຍໃນ ແລະກະຕ່າງປະເທດເນາະ. ໂດຍມື້ນີ້ກະບ່າວຊີກະໄດ້ອັບເດດ ຫຼືວ່າຖ່າຍເປັນວິດີໂອເນາະ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ກະຄືມື້ນີ້ບ່າວຊີກະໄດ້ມາເບິ່ງນ້ອງຊາຍອີກພີ່ນ້ອງເນາະ. ເພິ່ນພາດລົດລົ້ມ ແລ້ວກະບາດເຈັບສາຫັດ ບ່ອນແຂ້ງ ແລ້ວກະບ່ອນຂາເນາະ ຈົນວ່າໜັງຫຼອກເບິດພີ່ນ້ອງເນາະ. ສາເຫດທີ່ນ້ອງຊາຍເພິ່ນພາດລົດລົ້ມ ອັນນີ້ບ່າວຊີກະບໍ່ຄ່ອຍໄດ້ຮູ້ເນາະ ເພາະວ່າບ່າວຊີກະບໍ່ໄດ້ຢູ່ນຳກັນ. ໜຶ່ງມາບ່າວຊີກະຢູ່ບ້ານພອກເນາະ ມາຊ່ອຍອັນນີ້ລຸງກັບປ້າເພິ່ນປັ່ນເຂົ້າ ພີ່ນ້ອງເອີຍເນາະ. ກໍເລີຍບໍ່ຮູ້ວ່າສາເຫດເພິ່ນພາດລົດລົ້ມ ແລ້ວກະຕອນເພິ່ນພາດລົດລົ້ມ ເພິ່ນກໍໄດ້ໄປໂຮງໝໍເນາະ ມີໝູ່ຄູ່ເພິ່ນໄປສົ່ງ ແລ້ວກະແມ່ ພໍ່ ເອື້ອຍ ແລະ ເຮົາ ແລ້ວກະບໍ່ໄດ້ຮູ້ເນາະວ່າເພິ່ນພາດລົດລົ້ມ. ພໍດີຄືນນັ້ນພີ່ນ້ອງເອີຍເນາະ ຕອນບ່າວຊີນອນນາພີ່ນ້ອງ ນອນເຝົ້າສອບເຂົ້າເນາະ ເຫັນວ່າອ້າຍຕິວເພິ່ນໄດ້ແຊັດບອກວ່າ ອັນນີ້ເຈົ້າຮູ້ແລ້ວບໍ່ວ່ານ້ອງຊາຍເຈົ້າພາດລົດລົ້ມເນາະ ບາດເຈັບສາຫັດ ເພິ່ນວ່າໜັກໜ່ວງເນາະ ລຸກຍ່າງບໍ່ໄດ້ ຕອນນີ້ເຈັບໜັກ. ເຮົາກະເຫັນຂໍ້ຄວາມຈາກອ້າຍຕິວ ຮູ້ສຶກແບບບໍ່ສະດວກໃຈເນາະ ຄ້າງຄາໃຈພີ່ນ້ອງເນາະ ຈົນວ່າບໍ່ມີຄວາມສຸກພີ່ນ້ອງ ທີ່ເຫັນ ທີ່ໄດ້ຮູ້ເນາະ ຂ່າວຄາວບໍ່ດີເນາະ. ກໍເລີຍມື້ວານນີ້ບ່າວຊີກໍໄດ້ກັບມາເນາະ ແລງວານນີ້ກໍໄດ້ກັບມາເບິ່ງອາການ ມາເບິ່ງນ້ອງຊາຍເນາະ. ກໍເລີຍມື້ເຊົ້ານີ້ກໍໄດ້ຖ່າຍເປັນວິດີໂອ ຫຼືວ່າຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ຕອນນີ້ນ້ອງຊາຍກໍກຳລັງນອນຢູ່ພີ່ນ້ອງເນາະ ນອນພັກຜ່ອນ ເຈັບໜັກໜ່ວງບ່ອນນີ້ ບ່ອນແຂ້ງ ແລ້ວກໍບ່ອນຂາເນາະ ລຸກຍ່າງບໍ່ໄດ້ ແຂ້ງຈົນວ່າບວມໝົດບ່ອນຂາພີ່ນ້ອງເນາະ ບວມ. ວານນີ້ກະບ່າວຊີກະໄດ້ໄລຟ໌ສົດເນາະ ກະຈາກພີ່ນ້ອງຝັ່ງໄທ ແລ້ວກະ FC ຫຼາຍໆຄົນກະໄດ້ຖາມວ່າເນາະ ນ້ອງຊາຍບໍ່ ຫຼືວ່າອັນນີ້ນ້ອງຊາຍເຈົ້າເປັນຫຍັງເນາະ ເພິ່ນວ່າເນາະ ນ້ອງຊາຍບ່າວຊີເປັນຫຍັງເນາະ ກະໄດ້ຕອບທຸກຄລິບແຫຼະ ຮູ້ແຕ່ວ່າເພິ່ນພາດລົດລົ້ມເນາະ ເພິ່ນພາດລົດລົ້ມພີ່ນ້ອງເອີຍ. ກະເລີກວຽກຕອນ 10 ໂມງ ຫຼືວ່າຕອນ 11 ໂມງນີ້ແຫຼະເນາະ ຂຶ້ນມາພັກຜ່ອນນີ້ແຫຼະພີ່ນ້ອງ. ກະເພິ່ນກະໄດ້ຂີ່ລົດນະ ກະຂີ່ລົດຈັກນີ້ແຫຼະ ກະບໍ່ແມ່ນວ່າເພິ່ນຊິໄດ້ຂີ່ແລ່ນໄວດອກພີ່ນ້ອງເນາະ ເພາະວ່າມັນຖືກເຄາະ ເຮົາບໍ່ຮູ້ວ່າເນາະ ວ່າເຄາະມັນຊິມາຕອນໃດພີ່ນ້ອງເນາະ. ກໍເລີຍບາດນີ້ມັນ ອັນນີ້ບ່ອນທາງສີ່ແຍກເນາະ ແລ້ວກະອັນນີ້ໂຄ້ງບໍ່ທັນບາດນີ້ເນາະ ກໍເລີຍເພິ່ນພາດລົດລົ້ມເນາະ. ໄດ້ຍິນເພິ່ນໂຊເລື່ອງວານນີ້ເນາະ ເພິ່ນໂຊໃຫ້ຟັງເລື່ອງວານນີ້ ພາດລົດລົ້ມພີ່ນ້ອງເອີຍເນາະ ຕອນ 10 ໂມງ 11 ໂມງນີ້ແຫຼະ. ຖືກທໍ່ແນ່ ມັນ ຖືກທໍ່ນະບໍ່? ມາ ມາ ອີແມ່ ມາ ມາ ອັນນີ້ ມາໂຊໃຫ້ຟັງແດ່. ຖືກທໍ່ລົດ. ນັ່ງ ນັ່ງບ່ອນນີ້ນະ. ຕອນນີ້ກະອີແມ່ກະອາການກະດີຂຶ້ນແລ້ວເນາະ ໄຄແນ່ແລ້ວ ລຸກຍ່າງກະໄດ້ແລ້ວເນາະ. ນັ່ງໆ ບ່ອນນີ້ ບ່ອນນີ້ ບ່ອນນີ້. ມານີ້ ມານີ້ ມາໝໍທາງພີ້ໂລດ. ໂອ້ຍ ເຫັນຢູ່ບໍ່? ແຈ້ງຢູ່ບໍ່ບາດນີ້? ຂ້ອຍຢ້ານເຫັນແຕ່ຫົວບາດນີ້ເນາະ. ບໍ່ໄດ້ໃສ່ກ້ອງໜ້າພີ່ນ້ອງເນາະ ເຮົາໃສ່ກ້ອງຫຼັງ. ນັ່ງຢູ່ເທິງນີ້ກໍໄດ້ແມ່ ຢູ່ນີ້ນີ້. ໄປ ເອົາ ຫຼືວ່າເອົາຕັ້ງນີ້ນັ່ງເດີ. ເອົາ ນີ້ເນາະ ເບິ່ງກ້ອງເດີ. ແລ້ວກະອັນນີ້ພີ່ນ້ອງເນາະ ດຽວບ່າວສີກະຊິໄດ້ຖາມແມ່ເນາະ ໃຫ້ແມ່ເລົ່າໃຫ້ຟັງເນາະ. ລົ້ມແລ້ວມັນຖືກທໍ່ລົດ ຕີນມັນໄໝ້ໝົດ. ຕີນບາດໝົດ. ຜູ້ໃດມາສົ່ງເພິ່ນນະ? ໄປໂຮງໝໍ ໝູ່ຄູ່ເພິ່ນແຫຼະ. ບໍ່ ພວກທໍ່ນັ້ນ ຕະຫຼອດ ພວກທໍ່ຈິດ ມາສົ່ງຫັ້ນບໍ່? ອໍ ບັດນີ້ເພິ່ນບໍ່ໄດ້ນອນໂຮງໝໍບໍ່ຄືນນັ້ນນະ? ບໍ່ໄດ້ນອນ ມີແຕ່ມື້ລ້າງ ມື້ລ້າງ ແລ້ວກະໄດ້ເມືອ ມີເງິນ ເງິນບໍ່ທັນໄດ້. ອໍ ໂດຍ ແລ້ວກະເພິ່ນກະໄດ້ກັບມານອນອັນນີ້ເນາະ ພັກຜ່ອນຢູ່ເຮືອນນີ້ຈັກມື້ແລ້ວ? ເບິ່ງໄລ່ມາເພິ່ນຊິບໍ່ໄດ້ ສອງມື້ນີ້ ສາມມື້ນີ້ແຫຼະ ສາມສີ່ແລ້ວ. ບ່າວສີກະຕອນຢູ່ຫັ້ນກະ ອັນນີ້ໄດ້ເຫັນຂ່າວຈາກອ້າຍຕິວນີ້ກະສອງມື້ເດ້ ພໍດີກັບມາ ແຕ່ວັນທີ 1 ພຸ້ນ ວານນີ້ກະເປັນສາມມື້ ວານນີ້ແລ້ວກະສີ່ມື້ນີ້ ແຕ່ວ່າສີ່ມື້ແລ້ວເນາະ ເພິ່ນກະໄດ້ພັກວຽກ ບໍ່ໄດ້ເຮັດວຽກນະ ເພິ່ນຊິພັກຜ່ອນເນາະ. ແລ້ວກະເພິ່ນຊິໄດ້ຂຽນອັນນີ້ໃບລາພັກຈາກຫົວໜ້າກ່ອນ. ຄັນຂຽນໃບລາພັກນີ້ ຢ້ານເຂົາເຈົ້າຊິໄລ່ອອກນະເນາະ. ຕອນນີ້ນ້ອງຊາຍກະນອນຢູ່ ບໍ່ສະບາຍ ລຸກຍ່າງກະທໍລະມານພີ່ນ້ອງເນາະ. ເປັນຕາຢ້ານແຮງພີ່ນ້ອງ ເຫັນອັນນີ້ສະພາບບ່ອນແຂ້ງບ່ອນຂາເນາະ ຈົນວ່າບາດຫຼາຍບ່ອນພີ່ນ້ອງເອີຍ. ເຖິງອັນນີ້ຖືກທໍ່ເນາະ ທໍ່ລົດຈັກນີ້ມັນຮ້ອນເນາະ. ສົງໄສນີ້ແບບວ່າຕອນເພິ່ນລົ້ມນີ້ ສົງໄສອັນນີ້ລົດແຕ່ງເນາະ ທໍ່ມັນແຕ່ງເນາະ. ແຕ່ງທັບມັນ ແຕ່ງທັບ ຖືກບ່ອນແຂ້ງນີ້ ພໍດີຈົນວ່າ ອັນນີ້ນັ່ງຈົນວ່າຕິດທໍ່ ໄດ້ຍິນນະ ໄດ້ຍິນເພິ່ນໄດ້ໂຊວານນີ້ ຄັນຊິແມ່ນໄດ໋ ຕິດໝົດນະ ນັ່ງ ແມ່ນບໍ່? ນັ່ງຫັ້ນຕິດທໍ່ເລີຍ ຕິດບ່ອນທໍ່ເລີຍນະ. ເປັນຕາຢ້ານ ດຽວຊິອັນນີ້ ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ເປັນຕາອີ່ຕົນເນາະ ເພາະວ່າ ໜຶ່ງມານີ້ກະໄດ້ຍິນຂ່າວຮ້າຍຈາກຂໍ້ຄວາມຈາກອ້າຍຕິວເພິ່ນໄດ້ບອກເນາະ. ບ່າວສີກະ ອັນນີ້ ຮູ້ສຶກແບບບໍ່ມີຄວາມສຸກເລີຍພີ່ນ້ອງ. ຕົກອົກຕົກໃຈແຮງເນາະ ຢ້ານນ້ອງຊິເປັນໜັກໜ່ວງນະ. ແມ່ກະອາການກະດີຂຶ້ນແລ້ວ ພໍດີນ້ອງຊາຍເນາະ ນ້ອງຊາຍກະໄດ້ເຈັບຕໍ່ບາດນີ້. ໂອ້ ບໍ່ຈັກຊິວ່າເລີຍພີ່ນ້ອງເອີຍ ເຮັດຫຍັງກະບໍ່ໄດ້ເລີຍຕອນນີ້ເນາະ. ມີແຕ່ເພິ່ນນີ້ແຫຼະຫາເງິນລ້ຽງຄອບຄົວພີ່ນ້ອງເອີຍເນາະ ສູ້ຊີວິດ. ນີ້ ສາມສີ່ມື້ນີ້ແຫຼະ ເພິ່ນກະໄດ້ພັກວຽກນີ້ ອອກມາແຕ່ບໍລິສັດນ້ຳກົງ 2 ນ້ຳກົງ 3 ແລ້ວກະໄດ້ເຮັດວຽກຕໍ່ຢູ່ສວນກ້ວຍອີກເນາະ. ຫາກະໄດ້ເຮັດເຂົ້າແລ້ວເດືອນດຽວນີ້ແຫຼະເນາະ ປະມານເດືອນປາຍນີ້ແຫຼະ. ຕອນນີ້ນ້ອງເພິ່ນກະບໍ່ທັນໄດ້ຕື່ນພີ່ນ້ອງເນາະ ລູກນີ້ບໍ່ທັນໄດ້ຕື່ນ ບໍ່ທັນໄດ້ລຸກນີ້. ຕອນເພິ່ນມາແຕ່ໂຮງໝໍຫັ້ນບໍ່ໄດ້ຍ່າງບໍ່? ໄດ້ຍ່າງ ບໍ່ໄດ້ຍ່າງແລ້ວເນາະ ບໍ່ມີຖ່ານມີສັງ ມີຖ່ານເນາະ ຂະຫຍັນຊ້ຳໃນແຫຼະເນາະ ປວດໃນ ຢູ່ໃນຕົ້ນໂຕນັ້ນນະ. ອັນເດ ໂອ້ ຫາກະຕື່ນນະເດີ. ພີ່ນ້ອງເອີຍ ຈະເຫັນ ເບິ່ງ ຂຶ້ນມາເບິ່ງ ຂ້ອຍຊິເບິ່ງເບື້ອງໜຶ່ງຫະ ຈົນວ່າເບິດເລີຍ ໜັງຫຼອກເບິດເບື້ອງ ຖືກບ່ອນແຜນະ ມີແຕ່ເບື້ອງຂວາຢ່າງດຽວ. ລຸກບໍ່ເປັນນະ ລຸກບໍ່ໄດ້. ນັ້ນລະມາເຈີ ໄປເຈີລົດ ກິນເຫຼົ້າ. ຢາໃຫ້ເພິ່ນກິນນະ ຢາຕາມແຜນວາງໃຫ້ ແລ້ວກະຄັນເບິດແລ້ວກະໄປຊື້ໃໝ່ຫະ. ຢາກເປັນນະ ຢາກເຮັດ ທັນທ່າ ໝໍທຳໝໍ ຄືຈາກພີ່ນ້ອງຝັ່ງໄທເພິ່ນບອກໃຫ້ທາຢາອັນນີ້ເນາະ ຫາງຈໍລະເຂ້ຫັ້ນເດ້. ຢາກເຮັດ ອັນເດ້ ຫາງຈໍລະເຂ້ເພິ່ນວ່າໄດ້ຄືກັນເດ້ ດີ ທາເລື້ອຍໆ ແຜດີໄວ. ນັ້ນນະ ແມ່ນໆ. ທາ ມັນເຮືອນໂຕະ ເພິ່ນວ່າຮ້ອນບໍ່? ທາ ໂອ້ ມັນກໍຮ້ອນ ດຽວນີ້ມັນບໍ່ຮ້ອນດອກ ດຽວນີ້ມັນອັນນີ້ນະ ແຫ້ງແລ້ວເດ້ຫັ້ນ ແຜມັນແຫ້ງແລ້ວ. ຖ້າໃຫ້ມັນດີໄວ້ ຫຼືວ່າມັນຈັ່ງເຊົາໄວ. ເຮໂຣໄມຊິນ ໂຕໃດອັນປີ ເຮໂຣໄມຊິນ. ໂອ້ ຈະໄດ້ໃຫ້ທາ ຫຼືວ່າໃຫ້ກິນຢາ? ໄງເຮໂຣລົດ. ໂອ້ ໄງລະແມ່ນລວຍຮອດ ໄງຮອດ ທາບໍ່? ຢາເດີມທາ. ອໍ ຮັບ ອັນນີ້ຕິ ຊື້ຢູ່ຊຽງຕຸ້ຍຫະ ເຮໂຣໄມຊິນບິດຫຼາຍຈິໂຈະ. ແມ່ນໆ ມີຢູ່ ຕິຢາຮີດຕິລະແພງ 60. ເທົ່າໃດຢາຮີດນະ? 60. 60. ໂອ້ ບໍ່ທັນໄດ້ຊື້ເດ້ເນາະ. 35. 65. 35. ໂອ້ ຕາມດີເດ້ ອັນນີ້ ລຸ້ນດີກະແພງ ລຸ້ນຖືກບໍ່ແພງ. 35. ເດ້ ມີແຕ່ເບື້ອງດຽວເຈັບເນາະ ເບື້ອງຊ້າຍ ເບື້ອງຂວາ. ໂຕຢາເຫັນມັນລອງ ປະນອມັນແກະ ໂພດແກະ ໂພດ ໝົດເນາະ ລອຍທານ. ເອື້ອຍບໍ່ໄດ້ມາເຝົ້າເບິ່ງບໍ່? ບໍ່ໄດ້ມາເບິ່ງບໍ່? ນຳບໍ່ແອນລະ. ໂອ້ ມີແຕ່ມື້ວານບໍ່ເພິ່ນມາ? ໝົດເນາະ ຖ້າໄດ້ຢາຮີດ. ເອົາ ຕອນເພິ່ນພາລົມເພິ່ນບໍ່ຮູ້ຄືກັນເດ້ເນາະ. ຈະໄດ້ອາຕີເພິ່ນຮູ້ເຫັນ ຕອນປັ້ນເຂົ້າອັນນັ້ນເດ້ ອ້າຍທຶນຫາ ຕອນນັ້ນເລີຍ. ອ້າຍຕິວກໍໄດ້ມາເບິ່ງເຈົ້າບໍ່? ອໍ ຫຍັງວະ? ເຈັບໆ ຢ່າຊິໄປບ່າຍຫັ້ນ ເຫັນບໍ່ ຈົນວ່າມັນໄຂ່. ບໍ່ໄດ້ທໍລະມານພີ່ນ້ອງເນາະ ເປັນເດືອນພຸ້ນແຫຼະ ມັນຈັ່ງຊິດີທີ່ສຸດນີ້ ອາການຢ່າງນີ້ ບ່າວສີກໍບໍ່ຈັກຮັກສາແຫຼະເນາະ. ຖ້າຫາກພີ່ນ້ອງທາງໃດກໍເຫັນຄລິບນີ້ເນາະ ບອກວິທີການປິ່ນປົວຮັກສາແດ່ເດີພີ່ນ້ອງເອີຍເນາະ ໃຫ້ມັນດີໄວໆແດ່. ເສັດບັດນີ້ ຊິຍ່າງລົງໄດ້ຈັ່ງໃດບັດນີ້? ເອົ້າ ໂດຍໆ ຈັກໜ້ອຍ ເບິ່ງນັ້ນຕິ ມັນໜັກໜ່ວງເນາະ. ເອົາມາ ລົງກິນເຂົ້າ ໄດ້ຢູ່ບໍ່? ໜັກໜ່ວງຂະໜາດເນາະ ຊິລົງ ອັນນີ້ລົງຍ່າງໄດ້ຈັ່ງໃດບັດນີ້? ໄອ້ກິນເຂົ້າເຊົ້າພີ່ນ້ອງເອີຍເນາະ. ຕອນນີ້ກໍຍັງລໍຖ້ານ້ອງຊາຍເພິ່ນ ເພິ່ນຊິໄດ້ລົງຍ່າງມາໄດ້ຈັ່ງໃດບັດນີ້ເນາະ. ກິນເຂົ້າກັບຕົ້ມໝີ່ມື້ນີ້ ອາຫານຕະຫຼາດ. ລາຍການນີ້ ອີພໍ່ເພິ່ນເຮັດເຂົ້າປຽກ ເຫັດບົດເນາະ ເຂົ້າປຽກເຫັດບົດນີ້ ຍັງລໍຖ້ານ້ອງຊາຍເພິ່ນກິນເຂົ້າເຊົ້າມື້ນີ້ ຍ່າງລົງມາລະ ຄ່ອຍເດີ ຄ່ອຍໄດ໋ ເອົາແລ້ວ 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 ຄ່ອຍລົງ ຄ່ອຍລົງ. ກິນເຂົ້າພີ່ນ້ອງເອີຍ ກິນເຂົ້າເຊົ້າມື້ນີ້ ກິນກັບຕົ້ມໝີ່ນີ້ແຫຼະ ບໍ່ມີແນວກິນ ບໍ່ໄດ້ຫາຢູ່ຫາກິນເນາະ ພໍ່ແມ່ກະຢູ່ເຮືອນນີ້ ຫາຢູ່ຫາກິນກະບໍ່ເປັນພີ່ນ້ອງເອີຍ. ມາພີ່ນ້ອງ ມື້ນີ້ບ່າວຊິກະພາພີ່ພານ້ອງກິນເຂົ້າເຊົ້າມື້ນີ້ເນາະ ກິນກັບຕົ້ມໝີ່ພີ່ນ້ອງ. ມື້ນີ້ນີ້ຊິ ອັນນີ້ ບໍ່ໄດ້ໄປໃສເລີຍພີ່ນ້ອງເນາະ ນອນເຝົ້ານ້ອງຊາຍ. ດູແລ ອັນນີ້ເນາະ ດູແລນ້ອງຊາຍມື້ນີ້ ບໍ່ໄດ້ໄປໃສພີ່ນ້ອງເນາະ. ບາງທີນີ້ຕອນເພນນີ້ກະຊິໄດ້ຫາໄປຕຶກແຫຫວ່ານແຫຢູ່ໜອງຢູ່ສວນພຸ້ນແຫຼະພີ່ນ້ອງເນາະ ພໍໄດ້ມີແນວຢູ່ແນວກິນ. ເພິ່ນບໍ່ມີແນວກິນເດ້ພີ່ນ້ອງເນາະ. ເຂົ້າບໍ່? ເຂົາຊິກິນເນາະ ມັນໃຈກິນມັນປາແດກເດ້. ປຽງບໍ່? ໃສ່ປາແດກບໍ່? ເມົາ. ໂທມາເລີຍ. ກິນເຂົ້າພ້ອມຄອບຄົວມື້ນີ້ເນາະ. ມາເບິ່ງນ້ອງຊາຍອີກພຸ້ນ ແຂ້ງຂາຈົນວ່າໄຂ່ ຖືກແຕ່ເບື້ອງຂວາ. ເອົາ ໂດຍພີ່ນ້ອງເນາະ ກະຄລິບນີ້ບ່າວຊີກະໄດ້ມາເບິ່ງນ້ອງຊາຍເນາະ ເພິ່ນບາດເຈັບສາຫັດພີ່ນ້ອງເນາະ. ຕັ້ງແຕ່ໄດ້ຍິນຂ່າວ ຕັ້ງແຕ່ໄດ້ເຫັນຂ່າວພີ່ນ້ອງເນາະ ບ່າວຊີກະຕົກອົກຕົກໃຈພີ່ນ້ອງເນາະ ເປັນຫ່ວງນ້ອງ ເປັນຫ່ວງນ້ອງເນາະ. ບໍ່ໄດ້ອອກໄປໃສແລ້ວມື້ນີ້ພີ່ນ້ອງເນາະ ຢູ່ກັບເຮືອນນີ້ແຫຼະ ເຝົ້າອັນນີ້ດູແລນ້ອງເນາະ ເວລາເພິ່ນຢາກກິນນ້ຳກິນໃນ ຫຼືວ່າໄປ ຖ່າຍໜັກຖ່າຍເບົາພີ່ນ້ອງເນາະ. ເພິ່ນກະລຸກຍ່າງກະຍາກລຳບາກພີ່ນ້ອງເນາະ. ໂດຍກະຄລິບນີ້ບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງເນາະ. ດຽວກະເຈີ ອັນນີ້ເຈີຄລິບຕໍ່ໄປພີ່ນ້ອງເນາະ. ພົບກັນໃນຄລິບມື້ໜ້າພີ່ນ້ອງເນາະ. ກ່ອນຊິປິດຄລິບນີ້ ບ່າວຊີກະຂໍອວຍພອນໃຫ້ພີ່ໃຫ້ນ້ອງຢູ່ດີມີແຮງ ອາຍຸຂວັນຍືນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ສະບາຍດີ ບາຍບາຍ.